ວັນຢຸດສຸດສັບດາ ທຸກຄົນພາກັນໄປໃສແດ່? ມື້ນີ້ວັນພານ້ອງໆ ຫຼືວ່າຫຼານໆ ທີ່ວ່າຢູ່ນຳມັນ ແລ້ວກັນໝູ່ອ້າຍຈັນເຂົາເຈົ້າພາກັນໄປຫຼິ້ນໜອງປາ ໜອງປາເຊິ່ງວ່າເປັນໜອງຂອງອ້າຍວັນນີ້ແຫຼະ. ດົນໆກໍຊິພາກັນໄດ້ອອກໄປຫຼິ້ນເນາະ ຄືແບບໄປຮັບລົມຊົມວິວ ກິນເຂົ້ານອກເຮືອນ ກິນເຂົ້າຢູ່ຊອກຢູ່ປອກຢູ່ປາຈັ່ງຊີ້ຫັ້ນນະ ດົນໆຈຶ່ງຈະໄດ້ໄປ. ມື້ນີ້ພາກັນໄປກໍເລີຍວ່າພາກັນຈັດໜັກຈັດເຕັມ ກໍຄືບໍ່ວ່າຈະປີ້ງປາ ປີ້ງກຸ້ງ ປີ້ງປູ ປີ້ງຫຍັງເນາະ ແກງໜໍ່ ແກງໜໍ່. ໂອ້ຍ ລືມໄປວ່າມື້ນີ້ບໍ່ໄດ້ແກງໜໍ່ ເພາະວ່າບໍ່ທັນເນາະ ເນື່ອງຈາກວ່າເຮັດຂອງກິນອັນອື່ນ ແຕ່ວ່າຕົ້ມໜໍ່ໄວ້ກ່ອນແລ້ວ. ແລະນີ້ທີ່ເດັດສຸດເດັດຂອງເຮົາກໍຄືຕົ້ມໄກ່ຈ້າ. ມື້ນີ້ເຮົາຈະມາເຮັດຊຸບໄກ່. ຕໍ່ມາກໍຈະມາເຮັດປີ້ງຫອຍ ນີ້ໜ້າຕາປີ້ງຫອຍຂອງເຮົາ ແລະນີ້ຂອງກິນຂອງເຮົາເນາະ ບໍ່ວ່າຈະປອກຈະປາຈະອະໄລ ທຳໄມກໍສຸກເປັນທີ່ຮຽບຮ້ອຍແລ້ວ. ບັນຍາກາດຂ້າງໆໜອງ ຫຼືວ່າຕາມໜອງກໍຊິປະມານນີ້ແຫຼະ. ໄປຫາເຊາະຕຶກເບັດຢູ່ນອກຢູ່ໜອງກໍໄດ້ປາຢູ່ຫຼາຍໂຕຢູ່ຈ້າ ເພາະວ່າມື້ນີ້ເຮົານຳພາຊຽນຕຶກເບັດເນາະ ມາຈາກແດນກອກແດນໄກ ບໍ່ວ່າຈະເປັນນ້ຳປອກນ້ຳປຸກ ຫຼືວ່າຫ້ວຍຊາຍໜໍ່ຫ້ວຍຊາຍນ້ອຍ ແລ້ວກະລູກໆຫຼານໆເນາະ. ບັນຍາກາດແບບນີ້ຫັ້ນນະ ຫາຊື້ໃສ່ບໍ່ໄດ້ເດີທຸກຄົນ ເພາະວ່າຕ້ອງວ່ານຳພາເອງເນາະ. ສ່ວນວັນມື້ນີ້ກໍມີໜ້າທີ່ຈັບກ້ອງຢ່າງດຽວ ບໍ່ໄດ້ເຮັດຫຍັງສັກຢ່າງ. ອໍ ລືມໄປວ່າວັນກະມີ ກະໄດ້ຢູ່ປີ້ງຫອຍຈ້າ. ເຊິ່ງຝີມື ຫຼືການແຕ່ງກິນມື້ນີ້ກໍເປັນແມ່ສຽວເຮົາເອງເນາະ ເປັນແມ່ຂອງໝູ່ຜົວຫັ້ນນະ ເປັນຄົນລົງມືເຮັດທຸກສິ່ງທຸກຢ່າງ ເພາະວ່າເຮົາຫັ້ນມາລາມາຊ່ວຍເຂົາເຈົ້າມາກ່ອນ. ບໍ່ຊັ້ນຊິຖ່າຍແຕ່ບັນຍາກາດທຳອິດຫັ້ນແຫຼະທຸກຄົນ. ວັນມານີ້ກະໄດ້ຕອນທີ່ແບບວ່າເຂົ້າຕົ້ມໄກ່ພໍຊິສຸກແລ້ວເນາະ. ບໍ່ວ່າຈະຕົ້ມໄກ່ ຫຼືວ່າເຂົາເຈົ້າຫັ້ນນະ ປີ້ງປອກ ປີ້ງປາ ປີ້ງຫອຍ ຈົນພໍຊິແລ້ວແລ້ວ ວັນຈຶ່ງມາ. ຫຼັງຈາກທີ່ເຮັດຂອງກົວຂອງກິນອະໄລທຳໄມລຽບຮ້ອຍແລ້ວ ມື້ນີ້ມີສາມສີ່ຢ່າງ ມີທັງຕອກທັງຕຳ ມີທັງປີ້ງປາ ປີ້ງຫອຍ ປີ້ງກຸ້ງ ປາໂທ້ ເຫຼືອແຕ່ປູເນາະທີ່ບໍ່ມີເນາະ. ແລ້ວກະມີແກງໄກ່ ຕົ້ມໄກ່ ຊຸບໄກ່ ໂອ້ຍ ອັນດຽວກັນນັ້ນແຫຼະທຸກຄົນເນາະ. ແລ້ວທຸກສິ່ງທຸກຢ່າງ ແລ້ວກໍພາກັນຈວດ ບາດນີ້ກິນເຂົ້າກິນເຂົ້າ ແຕ່ລະຄົນກໍແບບຢາກເຂົ້າແຮງ ເບິ່ງສະພາບເນາະ ຄືວັນຫັ້ນນະ ມາລາມາຊ່ວຍ ແຕ່ວ່າວັນກິນເຂົ້າມາແລ້ວເນາະ ວັນບໍ່ຄ່ອຍຈະອີ່ມປານໃດ ວັນກໍກິນຍິກໆຍ່ອຍໆ ແລ້ວກໍປ້ອນລູກປ້ອນຫຼານໄປກ່ອນເນາະ ແລ້ວກໍມາກິນນຳຫຼັງໝູ່ຫັ້ນແຫຼະ ມາກິນຖ່າຍຂອກຖ່າຍຄລິບ ຄລິບວັນທີ່ວັນກິນຫັ້ນ ວັນຍັງບໍ່ໄດ້ເອົາລົງເທື່ອເນາະ. ບໍ່ເປັນຫຍັງເນາະ ຜູ້ໃດທັນຕອນໃດກໍກິນເນາະ ທັນຕອນໃດກໍກິນ ເພາະວ່າຊິຫ້າງພາເຂົ້າໄວ້ໝົດມື້ເນາະ ທັນແລ້ວກໍກິນເນາະ. ຫຼັງຈາກກິນເຂົ້າກິນນ້ຳອີ່ມແລ້ວ ກໍພາກັນໄປຕຶກເບັດອີກເນາະ. ດຽວນີ້ກໍໄດ້ປອກໄດ້ປາ ສ່ວນວັນກັບໝູ່ ແລ້ວກໍແມ່ສ່ຽວກໍພາກັນນັ່ງຈັບຈອກ ຊິມເບົາໆ ລົມພັດເຢັນໆ ແລ້ວກໍເບິ່ງບັນຍາກາດເຂົາຕຶກປາຈັ່ງຊີ້ແຫຼະທຸກຄົນ. ໂອ້ຍ ບັນຍາກາດໂຄດດີເນາະ ແບບຫາໃສ່ໄດ້ຫັ້ນນະ ບັນຍາກາດແບບນີ້ຫັ້ນນະ. ໂອ້ຍ ບໍ່ແທ້ບໍ່ວ່າບໍ່ເຫັນໄດ້ຫັ້ນນະເນາະ ບັນຍາກາດແບບນີ້ນະ ຄືອອກຈາກແບບບ່ອນເຮັດວອກເຮັດວຽກມາຈຶ່ງແບບຫາໄດ້ຫັ້ນນະ. ແລະນີ້ຈ້າ ປະທານກາຂອງເຮົາກໍຕຶກປາໄດ້ໂຕໜຶ່ງ ຕັ້ງແຕ່ຕຶກຕັ້ງແຕ່ເຊົ້າຈຳແລງ ໄດ້ໂຕໜຶ່ງນີ້ແຫຼະທຸກຄົນ ຈົນວ່າຊິຂຽນໃບປະກາສະນີຍະບັດໃຫ້ ເພາະວ່າຫາກໍໄດ້ໂຕດຽວ ເວົ້າແລ້ວເພິ່ນກໍຍິ້ມ. ໂອ້ຍເນາະ ໂຕທີ່ຕຶກຕອນເຊົ້າກໍພາກັນປີ້ງປອກປີ້ງປາອະໄລທຳໄມກິນລຽບຮ້ອຍແລ້ວ. ໂຕນີ້ກໍຄືຕຶກແລ້ວຊິເອົາເມືອເຮືອນ ແລ້ວວັນກໍຊິແບ່ງແບບວ່າໃຫ້ພໍ່ໄອໂຍມ ແລ້ວກໍໃຫ້ໝູ່ຜົວວັນ ແລ້ວກໍໃຫ້ໄອ້ກາອະໄລທຳໄມເຂົາໄປຝາກພໍ່ຝາກເມຍເຂົາແດ່ ແລ້ວກໍຊິເອົາມາເຮືອນແດ່ ມາສູ່ກັນກິນຫັ້ນແຫຼະ ປະມານສອງສາມໂຕ ບໍ່ເອົາມາຫຼາຍເນາະ ເພາະວ່າຢາກກິນກໍພາກັນໄປຕຶກ ເພາະວ່າມັນບໍ່ໄດ້ໄກ. ໜອງປາໂຕນີ້ບໍ່ແມ່ນໜອງປາວັນໂດຍຕົງເດີ ຄືໜອງປາຂອງອ້າຍວັນເນາະ. ຝາກຄລິບນີ້ເດີທຸກຄົນ ຝາກກົດໄລກົດແຊເດີ.